ເປັນຈັ່ງໃດ? ໂອ້ ໂອ້ ໂອ້ຍເນາະ ໂອ້ຍ ໂອ້ຍ ຢ່າໃຫ້ສາວດຳ ໂດຍ ໂດຍ ມີນ້ອງເຂີຍ ນ້ອງເຂີຍ ເອົານ້ອງເຂີຍມາຝາກໄວ້ ເອົານ້ອງເຂີຍມາຝາກໄວ້ ເນາະ. ມາມື້ດຽວ ເອົາເລີຍ ໂອ້ຍເນາະ ເປີດຄລິບມາກໍໄດ້ຍິນສຽງຮ້ອງເພງແຈ້ວໆຢູ່ ສຽງດີແຕ່ນ້ອຍແທ້. ເອົາ ພີ່ນ້ອງເນາະ ຕອນນີ້ທາງບ່າວຕ້າເອງກະຢູ່ເຮືອນສາວທອງມີເພິ່ນເດີ ພີ່ນ້ອງເດີເນາະ. ກ່ອນອື່ນກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ລົງມາຫາທາງເອື້ອຍສາວດຳ ມື້ນີ້ກະມີຂ່າວດີເນາະ ມີຂ່າວດີມາແຈ້ງມາບອກເພິ່ນຢູ່ໄດ໋ພີ່ນ້ອງເນາະ. ເນື່ອງຈາກວ່າທາງສາວດຳລາວກໍ ໂອ້ຍ ສົດໆຮ້ອນໆ ໃໝ່ໆໝາດໆ ພີ່ນ້ອງເອີຍ ໄດ້ຮັບຂ່າວດີເນາະ ແລ້ວກະຊິພ້າວລົງມາຫາເອື້ອຍລາວກໍໄດ້. ຕອນນີ້ທາງທີມງານເນາະ ທາງບ່າວແສນ ບ່າວຈິດ ອັນນີ້ເພິ່ນກຳລັງຊິພາສາວດຳລົງມານີ້ເນາະ. ບ່າວຕ້າກໍເລີຍ ເອົາ ມາບອກຂ່າວດີກ່ອນວ່າຊັ້ນເນາະ. ລົງມາກ່ອນພີ່ນ້ອງເອີຍ ລົງມາຖ້າພີ່ນ້ອງເນາະ. ໄປຊັ້ນ ຈັ່ງໃດເນາະ ຝັນດີຢູ່ບໍ່? ເພິ່ນນອນເຮືອນໃໝ່ເຮືອນງາມນີ້. ສະບາຍດີຫຳ. ໂອ້ຍເນາະ ຖືໄມ້ເປັນຕາຢ້ານແທ້ເອີຍ ຖືໄມ້ເປັນຕາຢ້ານແທ້. ຮະ? ໂອ້ຍ ບໍ່ມີດອກ ຫາຕົວະອ້າຍເດີເຈົ້າເດີ. ຜູ້ໃດຕົວະອ້າຍບໍ່ໄດ້ກິນຂະໜົມເດີ ຜູ້ໃດຕົວະໃຫ້ຕົກໃຈບໍ່ໄດ້ກິນຂະໜົມໂລດບາດນີ້. ແຕ່ມັນແວບ ແວບໜ້ອຍໜຶ່ງ. ໄປມາພີ້ໄປ ມາພີ້ ຢາກກິນຂະໜົມໄປ. ເຈົ້າບໍ່ໄດ້ກິນຂະໜົມເດ້. ປາ ໄດ້ໂຕະງາມເດີເຮີ້ຍ ເອົາມາໃຊ້ນີ້ ເອົານຳຫັ້ນເລີຍບໍ່ນີ້? ໂດຍ ສະບາຍດີ. ແກະປັນກັນກິນເດີ ແກະປັນກິນເດີ. ຂອບໃຈເດີ. ກິນຢູ່ເທິງປະ. ປັນກັນກິນເດີ ປັນກິນເດີ ຫ້າມຕີກັນເດີ. ເສັດ ບາດຜູ້ນ້ອຍບໍ່ໄດ້ກິນຊ້ຳ. ໄປໆ ມາແບ່ງໃຫ້ນ້ອງກ່ອນໄວໆ ແບ່ງໃຫ້ນ້ອງກ່ອນໄວ. ໂອ້ຍ ຜູ້ນ້ອຍບໍ່ໄດ້ໄປນຳໄດ້ກໍມື້ນີ້. ມາປັນນ້ອງກ່ອນມາ. ມາປັນນ້ອງກ່ອນ ນ້ອງໄຫ້ຊໍແມ່ນ. ໂອ້ຍເນາະ ປ້າ ລາວເຮັດແປນເອີດເຕີດພີ່ນ້ອງເອີຍ. ນ້ອງຫຼິ້ນນ້ຳ ມາພີ້ ມາພີ້. ຕົກນ້ຳໜ້ອຍ. ມານະແມ່. ປ້າ ເປັນແຕ່ຈັບເບິດຢູ່ໄດ໋ ມ່ວງນີ້. ເອົານະ ຖ້າຫົດນ້ຳມັນໄດ້ ເຈົ້າວ່າຈັບຈັກ. ເຫຼືອງໝົດແລ້ວອ້າຍ. ນັ້ນກໍຊິບໍ່ປານໃດດອກ ເບິ່ງນີ້ນະ ຄຸແຫຼະ. ຊູນຊິກະຄຸ ຄຸແລ້ວ ຄຸແລ້ວ. ນ້ອງໄດ້ຍິນຜູ້ໃຫຍ່ເພິ່ນວ່າ ຫົດກະດອກມັນລະມາເພິ່ນວ່າ. ບໍ່ ກັບທາງຮ້ານເພິ່ນຮອດແນະນຳບອກພຸ້ນແຫຼະ ຈຳຈັກໃຫ້ມັນ ນີ້ເພິ່ນໃຫ້ເດັດອອກ. ແມ່ນບໍ່? ເດັດອອກແລ້ວຮາກມັນຊິເດີນ ແລ້ວປີຕໍ່ມາຈັ່ງຄ່ອຍເອົາ. ບໍ່. ມັນຊິເຮັດໃຫ້ຕົ້ນມ່ວງເຮົານານຕຸຍ. ເພາະວ່າເອົາມັນລົງໄປລ້ຽງຮາກເດ້. ອັນນີ້ບັດຮາກມັນຍັງນ້ອຍ. ມັນເປັນໝາກກ່ອນເນາະ. ເປັນໝາກກ່ອນ. ໂທ້ ມີຜູ້ໃດອາບນ້ຳແລ້ວບໍ່ນີ້? ວ່າຢູ່ ແຂ້ງຄືລາຍໆວ່າຊັ້ນເນາະ. ບ່າວແຊນເພິ່ນຫາກະແວ່ເອົາກະຖັງລ້າງ. ໂອ້ຍ ເດັກນ້ອຍກໍລົງມາອີກແລ້ວນີ້. ລົງມາເດ້. ບໍ່ເອົາ ຄືຈະວ່າລົງມາ. ໂອ້ ມີຂ່າວດີເດ້ມື້ນີ້ ມີຂ່າວດີລົງມາບອກເດ້ມື້ນີ້. ໄປ ເມືອກິນບາດນີ້ ເມືອກິນບາດນີ້ ໄປ. ເມືອກິນບາດນີ້ ໄປ. ໄປ ໄປ ພາກັນເມືອກິນໄປ. ໄປຫຼິ້ນບາດນີ້ ໄປຫຼິ້ນເນາະ. ເນາະ ເບິ່ງ ເບິ່ງ ຂໍອະນຸຍາດໜີບໄມກ່ອນພີ່ນ້ອງເນາະ ຢາກໄດ້ຍິນສຽງ. ໂດຍ ໂດຍ ໂທ້ ເສຍເບິດເລີຍບາດເນາະ. ໂດຍ. ເອີຍ ໂນ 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 ເນາະ. ໂອ້ ສ້ຍັງຕຽມພ້ອມເລີຍນີ້. ເອົາ ເພິ່ນເອົາມາໃຫ້. ໂອ້ ພໍດີແລ້ວ ປັນສາວດຳໄວ້ລັອກນັ້ນລົດແລ້ວແດ່. ຮູ້ແລ້ວບໍ່ວ່າສາວດຳໄດ້ລົດໄດ໋? ຍັງໄດ໋. ເອີ ນີ້ແລ້ວ ລົງມາບອກເຈົ້າຫາ. ແນວນັ້ນບໍ່ ເພິ່ນ ກຳລັງຂີ່ມາຫານີ້. ໂອ້ ເຈົ້າຄ່ອຍວ່າແນວນັ້ນບາດນີ້ເນາະ. ອ້າວ ຊິບໍ່ໄດ້ໃຫ້ລາວຊ້ອນເມືອນຳຊະບໍ່ບາດນີ້. ໄອ້ຕຽງຊື້ມາເຊີໄພເພິ່ນກີ້ນີ້ແຫຼະພີ່ນ້ອງເນາະ. ໄດ້ລົດປຶບແລ້ວກໍຟ້າວປວດແລ້ວລົງມາຫາເອື້ອຍ. ບ່າວຕຽງນີ້ເຊີໄພແຕ່ນ້ອງດຳບໍ່ເນາະ. ບໍ່ເຊີໄພທາງພີ້ແດ່ບໍ່ ບ່າວຕຽງນີ້ເນາະ. ໄອ້ຕຽງເຄີຍລົງມາຢູ່ບໍ່? ຍັງເດ້. ຍັງບໍ່? ໂດຍ ຍັງ ມີແຕ່ພໍ້ກັນຢູ່ພຸ້ນ ເຄີຍເຫັນຢູ່. ເພາະວ່ານີ້ນ້ອງໄດ້ເມືອເກັບເຄື່ອງກໍໄດ້ພໍ້ເພິ່ນຢູ່. ເອີ ໄດ້ພໍ້ຢູ່. ໂດຍ. ເນາະ. ເຫ່ຍຊ້ຳ ໃຫ້ມາໜ້ອຍກິນລູກ. ເອີ ຕົວໃດມັນເຫ່ຍແລ້ວກະນີ້ ຈັກໜ້ອຍນະສາວດຳລົງມາ. ໂອ້ຍ ໄດ້ຂີ່ລົດໃໝ່ແລ້ວເດ້ ນະສາວດຳລົງມາ. ເປັນໃດ ຄືໄດ້ຍິນຂ່າວວ່ານອນບໍ່ຫຼັບບໍ່? ໂອ້ ຕື່ນເຕັ້ນອ້າຍ ຕື່ນເຕັ້ນດີໃຈ. ດີໃຈ. ຊຸມື້ນີ້ກໍຂຶ້ນມາກໍຍັງດັງໄຟຜິງ ສອງເຖົ້າຜົວເມຍລົມກັນ. ໂອ້ຍ ເຖົ້າເອີຍວ່າ ເຮົາລະບໍ່ຄິດບໍ່ຝັນຊິໄດ້ມາຢູ່ນີ້ ເຖົ້າເອີຍວ່າ. ໄດ້ດອກພີ່ນ້ອງ. ເປັນນຳມັນໄດ້ຍ້ອນບ່າວແຊນແຫຼະ ວ່າແລ້ວກໍທີມງານເພິ່ນຫຼາຍໆຄົນ ຢູທູບເບີເນາະ ເພິ່ນເປັນສະພານເງິນສະພານທອງໃຫ້ເຮົາວ່າ. ຜູ້ໃຫຍ່ ຜູ້ໃຫຍ່ເພິ່ນກໍ ທຸກທ່ານຫັ້ນແຫຼະ ແມ່ນເດ້. ເພິ່ນກໍເບິ່ງຢູ່ເນາະ ວ່າຜູ້ໃດເໝາະສົມເນາະ ຜູ້ໃດມາຢູ່ແລ້ວຢາກໄດ້ແທ້ບໍ່ເນາະ ປົກປັກຮັກສາແທ້ບໍ່ ວ່າຊັ້ນຊີ້ນະ. ເພິ່ນກໍຫາເຈົ້າຂອງຢູ່ເນາະ ແຕ່ວ່າພໍແລ້ວບາດນີ້. ເອົາເບິ່ງ ເດີນເຮືອນລາວກໍເສຍໜ້ອຍ ແລ້ວປັບດິນໃໝ່ນີ້ແຮງພຽງຄັກປານຫຍັງ. ບໍ່ແມ່ນບ່າວຕ້າເວົ້າໄດ໋ພີ່ນ້ອງເນາະ ຍັງປຸກໄດ້ອີກຫຼັງໜຶ່ງ ບໍ່ໄດ້ຈະເຮັດນັ້ນນະ. ຍັງກວ້າງຢູ່ເດ້. ເອີ ລຽງກັນເຮັດໜ້ອຍໜຶ່ງນີ້ ສະດຳເປັນປອດພຸ້ນແຫຼະລາວວ່າ. ວ່າແຕ່ເຈົ້າມີເງິນລົງມາປຸກພີ້ກໍຂໍເອື້ອຍເຈົ້າແລ້ວວ່າ. ໂອ້ຍ ບໍ່ໄດ້ແລ້ວເຮົາ ລາວວ່າ ເວົ້າໄປເວົ້າມາເຜົາມູນແລ້ວລາວ. ບໍ່ມາ ບໍ່ມາເນາະ. ຊວນກໍບໍ່ມາ. ແຕ່ວ່າຄັນແນມບອກປຸກຫຼັງໃໝ່ກໍ ໂອ້ຍ ເອີ ບໍ່ເປັນຫຍັງເນາະ. ເອີ ເກັ່ງເນາະ. ເອີ ເປັນຫຍັງຄືເກົ່າ. ເອີ ມັນຊິແຕກແລ້ວເນາະ ມັນຊິແຕກແລ້ວເນາະ. ເພິ່ນມາແລ້ວ ມາເອົາໄວ້ມາ. ເຊັດ ໄວ້ກ່ອນມາລູກມາ ເຊັດ ໄວ້ກ່ອນ ເພິ່ນມາແລ້ວບາດ ໄວ້ກ່ອນມາ. ຈັບ ເພິ່ນເອົາມາໃຫ້ໃສ່ນ້ຳ ເນາະ. ເອີ ເອີ ໂນ່ ໂນ່ ໄວ້ກ່ອນ ໄວ້ກ່ອນ. ໂອ້ ນ້ອງດຳນີ້ເພິ່ນລະມີຂ່າວດີແລ້ວເນາະ. ໂອ້ ເພິ່ນມີແລ້ວໄດ໋ ລາວມີແນວມາເຊີໄພແລ້ວບັດນີ້. ແນມໂລດ ເພິ່ນວ່າເຮົາຊິລົງໄປຫາເອື້ອຍເຮົາ ເພິ່ນວ່າລົງໄປອ້າງເພິ່ນກ່ອນເນາະ. ເພິ່ນວ່າເພິ່ນຄິດຮອດໄດ໋ ແຕ່ເພິ່ນບໍ່ໄດ້ລົດມື້ນີ້ກໍເພິ່ນຊິຝາກ. ບໍ່ ເພິ່ນນັ້ນບໍ່ໄດ້ຄິດຮອດເອື້ອຍ. ເຮົາຄິດຮອດໝານ້ອຍ ເພິ່ນວ່າ. ເອີ ຊ່າງວ່າເວົ້າແນວນັ້ນ. ລາວຄົນເວົ້າແບບເຮຮາໄປເລີຍ. ແມ່ນ ແມ່ນ ເພິ່ນອັນປາກເວົ້າມືເທິງແດ່ໜ້ອຍໜຶ່ງ. ເອີ ກໍບໍ່ມີໃຜຖື ເອົາໄປອີກແລ້ວ ເອົາມາລູກ ເອົາມາ ດີກວ່າແບບເວົ້າຖາມຄຳຕອບຄຳພີ່ນ້ອງ. ນີ້ລາວກໍເວົ້າແບບ ລາວຄິດຈັ່ງໃດລາວກໍເວົ້າອອກມາໂລດຊີ້. ເພິ່ນຊິຕີແລ້ວ ມັນບໍ່ແມ່ນແນວນັ່ງ. ເອີ ເອີ ນັ່ງໂລດ ໜ້ອຍແມ່ເຈົ້າກໍເສຍເງິນຊື້ອັນຕຸກໃໝ່ໄດ໋. ເອີ ໜ້ອຍແມ່ເຈົ້າກໍເສຍເງິນຊື້ຕຸກໃໝ່. ໂນ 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 ແມ່ບໍ່ມີເງິນ ດຽວລົງ ລົງເລີຍ. ເອີ ເດືອນໃດຈັ່ງຊິໄດ້ໄປຖົມຖ່ານອີກ? ໂອ້ຍ ຍັງບໍ່ຮູ້ອ້າຍເອີຍ. ທາງນ້ອງນີ້ກໍວ່າຢາກຢູ່ເຮືອນຢູ່ຊານກ່ອນແລ້ວ ຢາກບົວລະບັດເຄື່ອງປູກ ເພິ່ນປູກຝັງໄວ້ໃຫ້ນີ້ແຫຼະອ້າຍເອີຍ. ວ່າຢາກປູກຜັກປູກຫຍ້າ ເພາະວ່າຜົວເຈົ້າກໍເຮັດຢູ່ພຸ້ນຢູ່ເດ້ເນາະ. ໂດຍ ເພິ່ນເຮັດຢູ່ພຸ້ນຢູ່ ຕ່າງພັກຜ່ອນນຳ ນ້ອງກໍໄດ້ ເອີຍ. ເອົາເລື້ອຍໆ ແຕ່ບໍ່ໃຫ້ເນາະ. ບໍ່ໃຫ້. ເອີ ເກັ່ງອີ່ຫຼີ. ເອີ ແນວນີ້ເພິ່ນຈະເວົ້າວ່າຄົນຂີ້ດື້ ດື້ແລະດື້ບໍ່ໃຫ້ນີ້ ເອີ ໃນເລື່ອງນີ້ ເພິ່ນມາເພິ່ນຮ້າຍ. ເພິ່ນຮ້າຍແລ້ວແຫຼະ. ເອົາກະຕຸກເພິ່ນໄປເລີຍ. ໂອ້ ບໍ່ໄດ້ ບໍ່ໄດ້ ມາ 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 ລະວັງໂລດ. ມາ ມາ ອ້າຍເອົາຕັ່ງນັ່ງ ແມ່ຊິເອົາຕັ່ງມາໃຫ້ເດີ. ເອີ ດື້ໄດ້. ນັກກະຢ່າເພິ່ນເປັນຫຍັງ ເພິ່ນຢາກຫຼິ້ນໃຫ້ຫຼິ້ນ. ຢ້ານມັນອັນນັ້ນໄດ້ອ້າຍເອີຍ ຈົນແຕກເນາະ. ໂດຍ. ເອີ ຢ່າດື້ເດີ ຢ່າດື້ເດີ. ເບິ່ງເດີນເຮືອນເດີນຊານເພິ່ນພີ່ນ້ອງເນາະ ແປນເອີດເຕີດບາດນີ້. ລອຍເສຍແຕ່ຍາມກາງຄືນບໍ່ນີ້? ຮະ? ບໍ່ ຕື່ນເຊົ້າມາ. ໂອ້ຍ ເສຍໃຫ້ເບິ່ງກ່ອນນະຊັ້ນເນາະ. ໂອ້ຍ ນ້ອງເສຍອັນຍາມເຊົ້າ ວານນີ້ໄດ້ເສຍແຕ່ຕອນເຊົ້າ. ຈັກວ່າລັກຜີຂອງກ້ອຍມາຈັກ. ອ້າວ ກິນອີກຄືແຫວແຫວ. ໃຊ່ ຢ່າງຊັ້ນມາລັດນ້ອງດຳກ່ອນ ມາ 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 ມາລັດນ້ອງດຳກ່ອນ. ຫົນທາງກໍໄດ້ເລື່ອງນະ. ເອີ ເອີ ນີ້ແຫຼະພີ່ນ້ອງເນາະ ຄົນດຸຄົນໝັ່ນ. ຂັບໄວໂພດບໍ່? ດິນຊາຍ ດິນຊາຍ ດິນຊາຍແຫຼະ. ລາວກໍບໍ່ຢາກລື່ນລົດແນວໜ້ອຍໜຶ່ງ ດິນຊາຍນີ້. ເອື້ອຍກໍຍິ້ມບໍ່ຮຸບແລ້ວນີ້ ຖ້າໄວ້ແລ້ວນີ້ ໂອ້ຍເນາະ. ຄິດວ່າຊຸອ້າຍຊິບໍ່ກັບເຂົ້າມາເລີຍ. ກັບແຫຼະເນາະ ມີຂ່າວດີມາບອກທັນທີເວີຍ. ໂດຍ ລູກກະແຕ. ນີ້ພໍດີແລ້ວນີ້ ໃຫ້ສາວດຳເມືອລັອກຂອງລາວເລີຍເນາະ. ເອົາ ສະບາຍດີ ສະບາຍດີ. ເອົ້າ ມີໂຕໃໝ່ນີ້. ສະບາຍດີອ້າຍ. ໂອ້ຍ. ໄດ້ໂຕໃໝ່ບໍ່ນີ້? ໂອ້ຍ ໂດຍ ເພິ່ນຢູ່ບ່ອນເຮັດໂຕະເນາະ ຄັກແລ້ວນີ້. ເຮັດໃຫ້ເພິ່ນນັ່ງ ເຮົາພັດບໍ່ມີນັ່ງ ເຫັນມານັ່ງເບິ່ງ. ຜົວເຈົ້າບໍ່ເປັນຄົນເຮັດ? ໂດຍ ໂດຍ. ໂດຍ ຄັກຢູ່ເດ້ນີ້ ເປັນລູກມືເພິ່ນເດ້. ໂອ້ ລູກມືກໍໄດ້ເດ້. ກໍພໍໄດ້ຢູ່. ນີ້ ນີ້ ງາມ. ເພິ່ນຂາຍຊຸດແນວໃດກໍ? ບໍ່ຮູ້ໄດ໋. ນ້ອງກໍບໍ່ໄດ້ຖາມເພິ່ນ. ຫາກຄືວ່າແລ້ວ ເພິ່ນເຮັດກໍໃຫຍ່ກວ່ານີ້ເນາະ ອັນນີ້ເຮົາເຮັດໃສ່ໃນຄົວເຮືອນ ເດ້. ແຕ່ວ່າເພິ່ນເຮັດຂາຍ ເພິ່ນເຮັດໃຫຍ່ກວ່ານີ້ເນາະ. ໂດຍ. ນັ້ນແລ້ວແຕ່ຂະໜາດເຮົາສັ່ງຕິ. ແມ່ນໆ ອ້າຍ. ຫາກນ້ອງວ່າຊ່ຳນີ້ພໍດີງາມ ແລ້ວໄປລົງສີ. ຕາມທີ່ບ່າວຕ້າເຄີຍຊື້ນີ້ກໍພຸ້ນແຫຼະ ເກືອບຫຼັກສອງພຸ້ນເດ້. ບໍ່ ຮອດບໍ່ອ້າຍ? ເອົ້າ ມັນບໍ່ແມ່ນໄມ້ຊີ້ ເອົ້າ ຂ້ອຍຊື້ລົງໄປອັນນັ້ນເດ້ ບໍ່ ເຂົານ້ອງໆເພິ່ນນະ. ຫາກຊິບໍ່ຮອດຕິ ຢູ່ໂຮງງານນີ້ບໍ່. ຈັກແຫຼະ ຈຳຢູ່ນີ້ ນັ້ນເພິ່ນເອົາໄປຂາຍຕໍ່ເລີຍເນາະ. ມັນເທົ່າໃດຊັ້ນ? ໂອ້ ຮ້ານແກ່ໆພຸ້ນໃດ໋. ອັນນີ້ມັນມີແຕ່ສາມ ມັນບໍ່ນັ່ງໜຶ່ງຕິ ອັນນັ້ນຫົກບໍ່? ຫົກໜ່ວຍ. ແມ່ນ ຫົກ. ຫົກກັນບໍ່? ຫົກໜ່ວຍ. ໂອ້ ໄດ້ຍິນແຕ່ສຽງ ມາ ມາ ມາເບິ່ງດູ ມາເບິ່ງດູ ລາວມາແລ້ວ ມາ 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 ມາ. ແບກຈົກນຳໄດ້ນີ້ກໍໄດ້. ແບກຈົກມາ ມາ ມາເຈົ້າໄດ້ນີ້. ຢາກມາຫາເອື້ອຍໄດ້ຫາ. ຢາກຫາເອື້ອຍ. ແນວນັ້ນບໍ່? ໂພດ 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 ມາແລ້ວ ມາແລ້ວ. ໂອ້ ເຂົ້າຈີ່ຊະນົມ ເຂົ້າຈີ່ຊະນົມມາແລ້ວ. ອອກເລີຍ ອອກເລີຍ. ເປັນຈັ່ງໃດ? ໂອ້ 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 ໂອ້ຍເນາະ. ເມື່ອຍບໍ່? ເມື່ອຍ. ເອົາເຂົ້າໃນເລີຍ. ລ້າງລົດ ລ້າງລົດ ມາ ມາ. ໄປ ເອົາ ຫຼີກລົດເພິ່ນເລີຍເດ້ ລົດເພິ່ນມາແລ້ວ. ຜົມເດ້ເນາະ. ປີເທື່ອ ປີເດ້. ຄັກນະ ກະຈວກກະຈວຍ ກະພົງກະພາຍນະ. ເປັນຈັ່ງໃດ? ແລ່ນປະມານຈັກສິບ. ໂອ້ຍ ໂອ້ຍ ຢ່າໃຫ້ສາວດຳ. ຜິດພາດທາງເທັກນິກໜ້ອຍໜຶ່ງ. ບໍ່ ບໍ່ໄດ້ໂທດອີກໜ້ອຍເດີ ໂທດເຈົ້າເດີ ສາວດຳເດີ. ມັນຈອດລົດບໍ່ທ່ຽງແມ່ ເຈົ້າຮັກສາລົດເຈົ້າບໍ່ໄດ້ແລ້ວ ໝ່ອງບໍ່ທ່ຽງເຈົ້າກໍຈອດ. ບໍ່ ຢ່າໃຫ້ເດີ. ເອົາ ບາດນີ້ ມາ ໂອ້ ເຈົ້າທຳນາ. ໂອ້ຍ ສະບາຍດີ. ໂດຍ ສະບາຍດີ. ມາ ມານັ່ງກ່ອນນະເອື້ອຍ ມາທັນທີນະ ພີ່ ມາ ມາ ມາ. ສົມໜ້ານະສາວ. ສົມໜ້າ. ສົມໜ້ານະສາວ. ເປັນຈັ່ງໃດພໍ່ຫານ ໂສ້ລົດຕົກບໍ່? ຄືກຸ້ມໂລດ. ຂອງຂ້ອຍກໍຍັງໄດ້ຈອດໄດ້ຫັ້ນນະ ໄມ້ສົບເຂົ້າໂກບມັນຂາດອາດມາ. ແມ່ນ. ຕາຍເລີຍ. ໂອ້ຍ ວ່າ ຮະ ຂ້ອຍເດ້ ຂ້ອຍແລ້ວ. ສົມເລີຍເນາະ. ສົມ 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 ສົມນະ. ເວລານີ້ແຫຼະ ເວລາ ໂດນທຸກດອກນະ ສາວດຳນີ້. ເອົາໃໝ່ດິ. ໄປຕາມຫຼັງເຮົາ ຄົນອື່ນເຫັນທິດທາງເນາະ. ປະມານຈັກສິບບໍ່ແຊນ? ປະມານຈັກສິບ? ປະມານ 20. ເຫັນວ່າມີໄມ້ກໍຢືນໄກດີເນາະ. ໄມ້ໃຜນີ້? ຢືມໄມ້ໃຜມາບໍ່? ໂອ້ຍເນາະ. ມື້ນີ້ເພິ່ນໄດ້ຂອງມາຕ້ອນເອື້ອຍເພິ່ນເນາະ. ເພິ່ນວ່າຍັງ ຜູ້ບ່າວ ຜູ້ບ່າວ. ຄັກນະ ຮະ ບໍ່ ເລື່ອງເຂົາເວດນີ້ບໍ່ ບໍ່ເວດ. ຈັກ ຈັກວ່າແບບໃສ່ໝວກ ໃສ່ວອມ ໃສ່ຫຍັງ ເຮໂລ ເຮໂລ ຈັກ ເຈົ້າວ່າຝຣັ່ງຫັ້ນນະ. ອີກ ອີກ ໂອ້ ທີມຈະບອດເພິ່ນເດ້ ເພິ່ນຮ້າຍເດ້. ເອົາມານີ້ເອີຍ ມາດິ ມອງມາດູ. ຈັ່ງໃດສາວດຳ ຕົກລົງເຈົ້າຊິນັ່ງຫຼືເຈົ້າຊິຮ່ວນເຮີ? ນັ່ງນີ້ກວ່າເຮີ້ຍ ຂ້ອຍ ໄປເດີ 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 ເຊື່ອ ເອົາແມ. ຢູ່ໃສ? ລົດ ໄປແລ້ວ ແລ້ວເພິ່ນເອົາມາໃຫ້ດອກ. ຕອນນີ້ບໍ່ມາພັກ ໄມ່ໃຊ່ບັກໄມ້ເດ້. ເພິ່ນໄປກິນຂະໜົມ ເພິ່ນໄປກິນຂະໜົມແລ້ວ. ຖາມຫາໝາ ແທ້ບໍ່ແມ່ນຄົນ. ໝາເດ້. ໝາບໍ່ ໝາ ບໍ່ແມ່ນຄົນ. ຂ້ອຍຮູ້ຄວາມລັບເຈົ້າແລ້ວ ສາວທອງມີວ່າ ສາວທອງມີວ່າເຈົ້າຄິດຮອດໝານ້ອຍ ແທ້ຈິງແລ້ວບໍ່ໄດ້ຄິດຮອດເອື້ອຍ. ອ້າວ ຄວາມຈິງອອກມາຈາກປາກແລ້ວ. ໂອ້ຍ ດູຫຼານກັນເລີຍ. ມາ ມາ ມາບໍ່ໄດ້ເຮັດຫຍັງເນາະ ເອີ້ນຫາໝາຢ່າງດຽວ. ອ້າວ ບໍ່ໄດ້ຄິດຮອດເອື້ອຍອີ່ຫຼີ. ຄິດຮອດເອື້ອຍເດ້ ຄິດຮອດໝານີ້. ເອົາ ຄວາມຈິງດູ ຄິດຮອດເອື້ອຍຫຼືຄິດຮອດໝາ? ຄິດຮອດເອື້ອຍ ແຕ່ກໍຢາກມາ. ຄິດຮອດໝາ. ມາ ມາໃຫ້ມາ. ເຮີ້ຍ ໂອ້ ຫຼານກໍໄດ້ເນາະ. ນັ້ນໆ ເອົາມືໃຫ້ສາວດຳໄວ້ລັອກລົດລາວຜູ້ໜຶ່ງ. ໄວ້ລັອກໄດ້ນະ. ໂອ້ຍ ໂອ້ຍ ມາຮອບນີ້ຕ່າງຮອບກ່ອນນະ. ຕື່ນເຕັ້ນອຶກທຶກນຶກນອງຂະໜາດເນາະ ສາວດຳ. ໄປສາວດຳ. ເອົາຕົວນີ້ບໍ່? ຂ້ອຍບໍ່ເຊື່ອດອກວ່າເຈົ້າຄິດຮອດເອື້ອຍເຈົ້າ. ຄິດຮອດໝາ. ເອົາຕົວໃດລັອກລົດເອື້ອຍ? ໃສ? ເອົາຕົວໃດເຈົ້າເລືອກເອົາແລ້ວ. ເອົາຕົວນີ້. ແລງມາບໍ່ ມາຢູ່ນຳ? ຮະ? ເປັນຈັ່ງໃດ? ຊົມລະມາກູ. ເປັນຈັ່ງໃດຄືບໍ່ມາຢູ່? ເປີດຢູ່. ເພິ່ນຢ້ານນ້ອງລັກລົດເພິ່ນ. ຢ້ານລັກລົດເນາະ. ໂດຍ. ລົດແປບອື່ນເລີຍ ບໍ່ກິນໄປເລີຍ. ເພິ່ນຢ້ານຕີນລົດຖີບເພິ່ນເສຍ. ນັ່ງເວົ້າກັນດີໆ ແລ້ວມາຮອດກັນລະບາດນີ້ ຢູ່ພຸ້ນລົດ ຖ່າຍຄລິບພຸ້ນກວ່າ ສາວດຳມານະ ໄປຖ່າຍຢູ່ພຸ້ນ. ເບິ່ງລາຍມືໄດ້ ກໍໄດ້ບໍ່ດີ. ສອນສູ່ເອື້ອຍເຈົ້າຟັງເບິ່ງເອົາ. ເບິ່ງວ່າ ເບິ່ງ ເອົາ ເບິ່ງ ເບິ່ງໃຫ້ຂ້ອຍນະ ຂ້ອຍຊິໄດ້ ບໍ່ເດ້ນະ ຜູ້ເບິ່ງ ຜູ້ເບິ່ງຫັ້ນເດ້. ເບິ່ງ ຖ້າຊິເບິ່ງຫັ້ນ ຈັກໜ້ອຍກໍໄດ້ຈັບຈົກເສຍຫຍ້າອີກ. ສາທຸ ຍໍມືອ້າຍເອີຍ. ແມ່ນບໍ່? ຈັກມາຄິ້ວແທ້ນີ້. ເສຍຫຍ້າເດ້ ດີ ເຮັດອີກໂລດ ເຈົ້າຍັງຊິໄດ້ເມື່ອຍຢູ່. ບໍ່ໄດ້ ບໍ່ໄດ້ ບໍ່ໄດ້ເສຍຄ່າອັນນີ້ຟຣີເນາະ. ໂດຍ ໂອ້ ຄັນເສຍຄ່ານີ້ຈັກຊິສ່ຳໃດເນາະ. ແມ່ນ ໂດຍ ໂດຍ. ມີນ້ອງເຂີຍ ນ້ອງເຂີຍ ເອົານ້ອງເຂີຍມາຝາກໄວ້. ເອົານ້ອງເຂີຍມາຝາກໄວ້. ເອົາໄວ້ ເອົາໄວ້ມາຫຼິ້ນນີ້ກ່ອນນີ້. ແນວໝາ ເຈົ້າຫັ້ນ. ເອົາ ເຮີ້ຍ ໄປມາຜູ້ດຽວກໍແບບເປັນນ້ອງເຂີຍ. ເອົາ ເຮັດໄດ້ ເພິ່ນຢາກໃຫ້ເປັນ ມາເປີດເຜີຍນະ. ເນາະ. ມາມື້ດຽວ. ເອົາເລີຍ. ຍັງໄຄຢູ່ເດ້ ຍັງໄຄຢູ່ ລົງທ້າຍວ່າຫຍອກເລີຍ. ເຈົ້າກໍນັ່ງໃກ້ໆ ໃກ້ໆ ນີ້. ຢາວຢູ່ ຮຽບຮ້ອຍເຈົ້າ. ເຈົ້າ ເຈົ້າດຳມາ. ຖາມເລັກໆ ໃຫ້ເວົ້າວ່າມີເມຍໂລດ ຄັນມີກະ ຄັນບໍ່ມີກໍ ບໍ່ມີບໍ່ ເປັນ ບໍ່ມີແລ້ວອະ. ເປັນຈັ່ງໃດເຈົ້າຄືວ່າຫານ້ອງເຂີຍ? ອ້າວ ບໍ່ມີເມຍ. ປານນັ້ນວ່າ ປານນັ້ນວ່າບໍ່ຢາກໄດ້ຜົວບໍ່ຫາ? ບໍ່ເອົາ ເພິ່ນວ່າບໍ່ເອົາເດັດຂາດເນາະ. ເວົ້າຫຍອກຊື່ໆ ໄດ໋. ເວົ້າຫຍອກເດີ ບໍ່ເປັນຫຍັງ. ຈັດ ເຮົາກໍວ່າຫຍອກຄືກັນເນາະ. ເຮົາກໍວ່າຫຍອກ. ເຈົ້າຫຍອກເຮົາກໍຫຍອກ. ເຈົ້າພາວ່າຫຍອກເນາະ. ຫຍອກຄືກັນ ຫຍອກນະ. ພໍໄດ້ຍິນໄດ້ຫົວ. ບໍ່ເວົ້າກໍບໍ່ໄດ້ຫົວເນາະ. ສາວທອງມີເວົ້າກັບຂ້ອຍວ່າຫັ້ນວ່າ ໂອ້ຍ ຊ່ຳໝໍດຳຂີ່ລົດລົງມາກໍຊິຢືມລົດໝໍດຳໄວ້ກ່ອນວ່າຫັ້ນນະ. ຊິໄວ້ໄປສົ່ງລູກໄປໂຮງຮຽນ. ໄວ້ຂີ່ລົດລູກໄປໂຮງຮຽນວ່າ. ແຕ່ຂ້ອຍນະຊິເອົາລົດໄປສົ່ງເຈົ້າ ແລ້ວເຈົ້າຖີບມາສົ່ງຂ້ອຍ. ເອົາເມືອນອນແຍງກ່ອນເນາະດຳເນາະ. ອັນນີ້ຢາກໄປແຍງເມືອລະຄົນ. ເຈົ້າ ອະໄລເຈົ້າ. ເຈົ້າ ຊ່ອຍຄຳ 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 ເຈົ້າ ອັນ ເຈົ້າເອົາເຂົ້າໄວ້ໃນເຮືອນຄົວ. ເຈົ້າລັອກປະຕູເຮືອນຄົວ. ຟັງ ຟັງ ເອື້ອຍບອກກ່ອນ ເອື້ອຍບອກກ່ອນ. ແລ້ວໄດ້ຍິນສຽງຫຍັງເຈົ້າກໍລຸກມາຈອບແດ່. ເຈົ້າລະນອນບໍ່ມັກລຸກຈອບ ເຂົາຊິແບກລົດເຈົ້າໄປ. ຮອດເອື້ອຍເພິ່ນວ່າ ໂອ້ຍ ມີຫຍັງກໍຢາກແບກມາໃຫ້ໄວເຂົາ. ດຽວເລີຍ. ເຕັ້ນກ່ອນເນາະ. ຈົນຢາກອັນມາຕັ້ງແຕ່ດົນນະ. ຖ່າຍຄລິບນຳກໍແບກແລ້ວ ຢາກມາຫາເອື້ອຍ. ລອງເບິ່ງກິນນີ້ວ່າເພິ່ນຊິຖີບມາຮອດບໍ່. ບໍ່ໄດ້ກະແຈ ຮອດອີ່ຫຼີ ເນາະ. ສຳລັບມື້ອື່ນລາວຊິຖີບໄປຫຼິ້ນບຸນບ້ານດົງພຸງເລີຍ. ມີບຸນບໍ່ເຮີ້ຍ? ແມ່ນນະ. ຕ້ອງເບິ່ງລົດນຳເດີ. ເປັນຈັ່ງໃດເພິ່ນມາກັນນີ້ ຖືກທາງຢູ່ບໍ່? ຖືກທາງແລ້ວ. ມັນຊິແບບວ່າເຮົາເບຣກບໍ່ທັນກິນເອງ. ມັນຄຸ້ມ. ກິນໄດ້ເພິ່ນ. ໃສ່ຫຼາຍເນາະ ມາໂບກມືທິດທາງທີ່ມີແຕ່ FC ເພິ່ນເນາະ. ໂອ້ ດີໄວ້ໃຫ້ ຫຼີກເດີ ຫຼີກເດີ ບອກຂັງເປັດຂັງໄກ່ເດີ ບອກ. ມີແຕ່ FC ເພິ່ນທັງນັ້ນເລີຍເນາະ. ໂອ້ຍ ສາວດຳເອີຍ. ເອົາ ຂອງບ່າວສາລີໄກ່. ສະຫຼຸບແລ້ວຢູ່ພຸ້ນບໍ່ໄດ້ມີໝາໂຕບໍ່ຊະ? ມີແຕ່ແມວ. ມີແຕ່ແມວ ແລ້ວກໍລູກ ບໍ່ມີແມວ. ເອົາ ສະບາຍດີເດີ. ໂດຍ ສະບາຍດີ. ຂ້ອຍຖາມນະ ບາດມາຮອດເອື້ອຍເຈົ້າແຫຼະ ແມ່ນອີ່ຫຼີບໍ່ວ່າເປັດເຈົ້າບໍ່ຢູ່ຫັ້ນ? ໂດຍ. ແລ້ວບໍ່ຊິຕົວະເຮົາແລ້ວ ເພິ່ນຊິບອກເຮົາເນາະ. ເອົາ ວ່າຊິເວົ້າວ່າເຈົ້າຢາກຂາຍຢູ່. ບໍ່ໄດ້ແມ່ນໄດ້ເອື້ອຍເລີຍ. ບໍ່ໄດ້ແມ່ນເອື້ອຍ. ຖາມເບິ່ງເນາະ ເຂົາວ່າມີແຕ່ເປັດເອື້ອຍເພິ່ນວ່າ. ແມ່ນແຫຼະ ນ້ອງຍັງບໍ່ທັນຍ້າຍມາ. ຄິດຮອດຢູ່ນະ. ໄດ້ເຫັນຢູ່. ລະວັງເດ້ວ່າໃກ້ຊິຮອດເຂົ້າດາວແລ້ວວ່າ ມັນຢາກເຫ່ຍເດ້ວ່າ. ໄປເຮັດເລືອດແປງເນາະ. ເຮັດເລືອດແປງ. ໂອ້ຍ ໄປກິນ. ສາວດຳວ່າຊິເອົາໄປອັນຕ້ອນຜູ້ບ່າວຢູ່. ເວົ້າແລ້ວກໍສາວທອງມີ. ໂດຍ. ແມ່ນຢູ່ວ່າເຮືອນຫຼັງນີ້ເພິ່ນເຮັດແຕ່ດົນແລ້ວ ເຈົ້າມາຢູ່ໃໝ່ ກໍບໍ່ໄດ້ຢາກຂຶ້ນເຮືອນໃໝ່ແດ່ບໍ່ ເຈົ້າກໍເນາະ. ໂອ້ ເອົາແມ່. ຂ້າເປັດບໍ່? ເອົາແມ່. ເອົາ ມື້ງາມຍາມດີ. ຄັນແນວວ່າຊຸມອ້າຍສະເໜີ ນ້ອງນີ້ກໍສະໜອງໄປ. ມາ ມາ ຕົວເປັດນັ້ນແຫຼະ. ເອົາວ່າ ຊ່ວຍຢູ່ເມຍສອງລ້ານ. ເອົາເຮີ້ຍເນາະ. ເອົ້າ ມັນໃໝ່ສຳລັບເຈົ້າເດ້. ໂດຍ. ມັນເກົ່າ ມັນດົນແລ້ວ ແຕ່ວ່າເຮືອນໃໝ່ເຈົ້າເດ້ເນາະ. ຂຶ້ນມື້ໃດ? ປີໃໝ່ນີ້ບໍ່? ຈັກແລ້ວເຮີ້ຍ ແລ້ວແຕ່ເຈົ້າພາບແຫຼະ. ປີໃໝ່ບໍ່? ເອົາ ພີ່ນ້ອງເນາະ ເວົ້າຫຍອກເວົ້າຫົວເພິ່ນຊື່ດອກເດີ ພີ່ນ້ອງເນາະ. ໃຫ້ພີ່ນ້ອງເພິ່ນພາກັນລົມກັນກ່ອນບາດນີ້ເນາະ. ຫ້າວແຕ້ນຢາກມາຫາເອື້ອຍ ຢາກມາຫາຫຍັງ ຖືກຢູ່. ດີໃຈແລ້ວບັດນີ້ເນາະ. ແມ່ນ ດີໃຈຢູ່ບໍ່? ສູບນ້ຳຊ່ອຍ. ດີໃຈເນາະ. ດີໃຈນຳນ້ອງນຳນຸ່ງ ກໍມີຜູ້ສູບນ້ຳຊ່ອຍເພິ່ນວ່າ. ເມື່ອຍໄປອີກຂັ້ນຕອນ. ພໍດີໄດ້ຜູ້ອັນສູບນ້ຳຊ່ອຍ. ເອົາ ໂອເຄຊັ້ນເນາະ. ເອົາ ສະບາຍດີ. ໂດຍ ສະບາຍດີ. ໂອ້ຍ ສະບາຍດີ. ມາ ມາ ບາດນີ້ຂໍແຕ່ໄມແຫຼະຄືນເນາະ. ເອົາ ໂອ້ລົມກັບເຂົາບໍ່ຈິດບໍ່ຫວຽດຖ້າບາດນີ້ເນາະ. ເອົາ ໂອເຄພີ່ນ້ອງ ມື້ນີ້ກະມາແຈ້ງຂ່າວດີເພິ່ນດອກ ມາເຊີໄພຣສ໌ລົດສາວດຳພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ສະບາຍດີເດີພີ່ນ້ອງເດີ.